ກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານນະຄອນຫຼວງວຽງຈັນ ຄັ້ງທີ 9 ໄດ້ມີຜົນສຳເລັດຕາມລະດັບຄາດໝາຍ, ເຊິ່ງຜົນຂອງກອງປະຊຸມເລືອກໄດ້ສະຫາຍ ດາວເພັດ ອາລຸນ ເປັນປະທານສະຫະພັນກຳມະບານນະຄອນຫຼວງວຽງຈັນອີກໜຶ່ງສະໄໝ. ກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານນະຄອນຫຼວງວຽງຈັນຄັ້ງທີ 9 ໄດ້ຈັດຂຶ້ນໂດຍການເປັນປະທານຂອງສະຫາຍ ດາວເພັດ ອາລຸນ ປະທານສະຫະພັນກຳມະບານນະຄອນຫຼວງວຽງຈັນ ໃນວັນທີ 16 ພຶດສະພາ 2025 ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ສະຫາຍ ເລັດ ໄຊຍະພອນ ປະທານສູນກາງສະຫະພັນກຳມະບານລາວ ພ້ອມດ້ວຍຜູ້ແທນກອງປະຊຸມ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ນາງ ບົວພັນ ທີລະສັກ ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ ກໍໄດ້ຂຶ້ນຜ່ານບົດລາຍງານການເມືອງ, ສະຫາຍ ຈັນມາລາ ກຸສົນ ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ ກໍໄດ້ຂຶ້ນຜ່ານບົດສະຫຼຸບແຜນພັດທະນາວຽກງານກຳມະບານ 5 ປີ ແລະ ທິດທາງໃນ 5 ປີຕໍ່ໜ້າ, ເຊິ່ງໄດ້ສະແດງໃຫ້ເຫັນຜົນງານຜົນສຳເລັດຫຼາຍດ້ານ, ເຊິ່ງຕະຫຼອດໄລຍະ 5 ປີຜ່ານມາ, ສະຫະພັນກຳມະບານນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ໂຄສະນາສຶກສາອົບຮົມການເມືອງແນວຄິດ ໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານດ້ວຍຫຼາຍຮູບການ ເປັນຕົ້ນ ແມ່ນການເລົ່າຄືນມູນເຊື້ອເຜີຍແຜ່ແນວທາງນະໂຍບາຍຂອງພັກ, ມະຕິຄຳສັ່ງຕ່າງໆຂອງຂັ້ນເທິງວາງອອກ, ປັບປຸງການຈັດຕັ້ງ, ພາລະບົດບາດ, ສິດ, ໜ້າທີ່ຂອງສະຫະພັນກຳມະບານນະຄອນຫຼວງວຽງຈັນ. ພ້ອມນັ້ນກໍໄດ້ຂະຫຍາຍການຈັດຕັ້ງໃໝ່ໄດ້ໜຶ່ງສະຫະພັນ, ສີ່ກຳມະບານຮາກຖານ, ໄດ້ຍຸບສອງສະຫະພັນໄປຂຶ້ນກັບພາກສ່ວນອື່ນ. ປັດຈຸບັນທົ່ວນະຄອນຫຼວງວຽງຈັນມີເກົ້າສະຫະພັນກຳມະບານເມືອງ, ເຈັດສະຫະພັນກຳມະບານພະແນກການ, ໜຶ່ງສະຫະພັນກຳມະບານລັດວິສາຫະກິດ, ສາມສະຫະພັນກຳມະບານວິສາຫະກິດເອກະຊົນ, ມີກຳມະບານຮາກຖານ 528 ຮາກຖານ, ທຽບໃສ່ 5 ປີຜ່ານມາເພີ່ມຂຶ້ນ 19 ຮາກຖານ, ໄດ້ຍົກສູງການກໍ່ສ້າງບຳລຸງພະນັກງານກຳມະບານຂັ້ນຕ່າງໆ, ເອົາໃຈໃສ່ວຽກງານປົກປ້ອງສິດຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານໃຫ້ຖືກຕ້ອງຕາມລະບຽບກົດໝາຍ, ລົງຊຸກຍູ້ສ້າງສັນຍາແຮງງານບຸກຄົນ, ສັນຍາແຮງງານລວມໝູ່ ໃນຫົວໜ່ວຍແຮງງານໄດ້ 24 ແຫ່ງ, ສຳເລັດເຈັດແຫ່ງ, ກວມເອົາກຳມະກອນ 2,869 ເທື່ອຄົນ, ເຜີຍແຜ່ນິຕິກຳຕ່າງໆ ແລະ ຄວາມປອດໄພແຮງງານ, ທັງແຮງງານພາຍໃນ ແລະ ນອກລະບົບ ເພື່ອຊຸກຍູ້ເຂົ້າເຖິງປະກັນສັງຄົມ ແລະ ການສ້າງຕັ້ງເປັນກຸ່ມໄດ້ 180 ຄັ້ງ, ສ້າງໄດ້ 12 ກຸ່ມ, ມີຜູ້ເຂົ້າຮ່ວມ 453 ຄົນ, ໄດ້ຮັບຄຳຮ້ອງຂໍຄວາມເປັນທຳຈາກກຳມະກອນ 16 ສະບັບ, ສາມາດທວງຄ່າແຮງງານໃຫ້ກຳມະກອນໄດ້ 333 ລ້ານກວ່າກີບ, ຊີ້ນຳ, ນຳພາ, ເປີດຂະບວນການແຂ່ງຂັນຕາມເນື້ອໃນຫ້າເປັນເຈົ້າ, ຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຮັກນະຄອນຫຼວງວຽງຈັນ ຕາມນະໂຍບາຍ 6 ສ ພັນທະຫ້າຮ່ວມຂອງນະຄອນຫຼວງວຽງຈັນວາງອອກ, ຊຸກຍູ້ສະມາຊິກກຳມະບານປະຕິບັດພັນທະຕາມກົດລະບຽບຂອງສະຫະພັນກຳມະບານນະຄອນຫຼວງວຽງຈັນວາງອອກ, ເອົາໃຈໃສ່ຄຸ້ມຄອງຂະຫຍາຍກອງທຶນ ແລະ ນຳໃຊ້ເງິນກອງທຶນໃຫ້ຖືກຕ້ອງຕາມລະບຽບກົດໝາຍ. ປັດຈຸບັນມີສະມາຊິກກອງທຶນທັງໝົດ 7,724 ຄົນ, ເຂົ້າໃໝ່ 586 ຄົນ, ເຊິ່ງສະມາຊິກແຕ່ລະສະຫາຍໄດ້ມອບເງິນ 5,000 ກີບຕໍ່ຄົນຕໍ່ເດືອນ. ປີ 2021 ຫາ 2024 ມີເງິນທັງໝົດ 2 ຕື້ກວ່າກີບ, ໃນນັ້ນໄດ້ຈ່າຍນະໂຍບາຍຕ່າງໆໃຫ້ສະມາຊິກ 1 ຕື້ກວ່າກີບ. ນອກຈາກນີ້ກໍໄດ້ເອົາໃຈໃສ່ວຽກງານພົວພັນຮ່ວມມືກັບຕ່າງປະເທດ, ວຽກງານກວດກາ ແລະ ອື່ນໆ. ຈາກນັ້ນກໍໄດ້ຜ່ານຮ່າງສຳຫຼວດການນຳພາລວມຂອງຄະນະຊຸດເກົ່າ ແລະ ໄດ້ປ່ອນບັດເລືອກຕັ້ງເອົາຄະນະບໍລິຫານງານຊຸດໃໝ່, ເຊິ່ງມີຜູ້ສະໝັກ 42 ສະຫາຍ, ເລືອກເອົາ 39 ສະຫາຍ. ຜົນກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເປັນເອກະພາບ ເລືອກເອົາສະຫາຍ ດາວເພັດ ອາລຸນ ເປັນປະທານສະຫະພັນກຳມະບານນະຄອນຫຼວງວຽງຈັນອີກໜຶ່ງສະໄໝ ເພື່ອສືບຕໍ່ນຳພາໃນການຈັດຕັ້ງປະຕິບັດວຽກງານ.